ຂໍ້ທີ 31 ເຮົາຈະມີລະເວດອັນໜຶ່ງ ຍາວ 1.6 ແມັດ ຈຸ່ມລົງໃນນ້ຳເກືອ ແລ້ວພົ້ນອອກຈາກໜ້ານ້ຳ 1 ແມັດ ແລ້ວມີລວດຍາວເງົາເທົ່າກັບ 52 ອົງສາ. ແລ້ວຊອກຫາ NB ຫຼືວ່າເງົາຍາວຢູ່ໃນໜ້ານ້ຳ. ແລ້ວເຮົາຈະມີແວດລ້ອມທີໜຶ່ງແມ່ນອາກາດ ແລະ ແວດລ້ອມທີສອງຢູ່ໃນນ້ຳເກືອ. ແລ້ວເຮົາຈະມີມຸມຫໍ I ແລະ ມີມຸມຫັກ R. ແລ້ວເຮົາຈະໄປເດ້ເນາະ ເຮົາມີ MB ເທົ່າກັບ MA ບວກໃຫ້ MB ເນາະ MB ເທົ່າກັບ MA ບວກໃຫ້ AB. ແລ້ວເຮົາຈະແທນຄ່າເຂົ້າໄປເນາະ ເຮົາຮູ້ແລ້ວວ່າ OM ເທົ່າກັບ MA ເທົ່າກັບ 52 ອົງສາ ແລ້ວເຮົາຈະແທນຄ່າ 52 ອົງສາບວກໃຫ້ AB ເອົາເປັນສົມຜົນທີໜຶ່ງ. ແລ້ວເຮົາຈະໄປຊອກ AB ຊອກ AB ຈາກຮູບສັງເກດ OAB OAB ເຮົາຈະໄດ້ນາມຂອງມຸມຫັກເທົ່າກັບ AB ສ່ວນໃຫ້ OA ແລ້ວຖອນ AB ແລ້ວເທົ່າກັບ OA ຄູນໃຫ້ຕາມຂອງມຸມ R ຫຼືວ່າມຸມຫັກ. ເຮົາຈະແທນຄ່າ OA ເຂົ້າໄປແລ້ວ ຍັງບໍ່ໄດ້ຮູ້ມຸມຫັກເນາະ ແລ້ວເຮົາຈະເປັນສົມຜົນທີສອງ ຊອກມຸມຫັກຈາກສູດເນາະ ຊິນ I ສ່ວນໃຫ້ຊິນ R ເທົ່າກັບ M2 ສ່ວນ M1. ແລ້ວເຮົາຖອນຊິນ R ແລ້ວເຮົາຈະໄປຊອກຊິນ I ຊິນ I ຈາກຮູບສັງເກດ CMO ຈະໄດ້ຊິນ I ເທົ່າກັບ MO ສ່ວນໃຫ້ CO. ແລ້ວເຮົາຈະອີງຕາມເກນດຽວກໍຈະຖອນໄດ້ CO ເທົ່າກັບຄ່າສອງຂອງໜຶ່ງກຳລັງສອງບວກໃຫ້ຄ່າສອງຂອງສາມກຳລັງສອງ ແລ້ວເຮົາຈະໄດ້ຊິນ I ເທົ່າຄ່າສອງຂອງສາມສ່ວນສອງ. ແລ້ວເຮົາຈະແທນໃສ່ຊິນ I ແລ້ວແວດລ້ອມທີໜຶ່ງ M1 ນີ້ຈະເທົ່າກັບໜຶ່ງ ແລ້ວ M2 ຈະເທົ່າ 52 ອົງສາ ຊິນ R ເທົ່າໜຶ່ງສ່ວນສອງ ແລ້ວຈະຖອນໄດ້ມຸມ R ເທົ່າກັບ 30 ອົງສາ. ແລ້ວເຮົາໄດ້ R ເທົ່າກັບ 30 ອົງສາ ເຮົາຈະໄປແທນໃສ່ສົມຜົນທີສອງ ສົມຜົນທີສອງເນາະ. ແລ້ວເຮົາຈະໄດ້ຫົກຄູນໃສ່ 52 ຂອງສາມສ່ວນສາມ ເຮົາຈະຖອນໄດ້ AB ເທົ່າກັບ 0.2 ຄູນໃຫ້ 52 ຂອງສາມ ແລ້ວເຮົາຈະໄປແທນໃສ່ສົມຜົນທີໜຶ່ງ ສົມຜົນທີໜຶ່ງເນາະ ແລ້ວເຮົາຈະໄດ້ເນາະ 52 ຂອງສາມບວກໃຫ້ 0.2 52 ຂອງສາມ ບວກເຂົ້າກັນຈະໄດ້ MB ເທົ່າກັບ 1.2 ຄູນໃຫ້ 52 ຂອງສາມແມັດ ຫຼືວ່າທຽບເທົ່າ 2.078 ແມັດເນາະ. ດັ່ງນັ້ນ MB ຈະເທົ່າກັບ 2.078 ແມັດ. ສຳລັບຂໍ້ທີ 31 ນີ້ກໍໄດ້ແກ້ສິ້ນສຸດມາພຽງເທົ່ານີ້ເນາະ.